ທ່ານນາຍົກລັດຖະມົນຕີຕິດຕາມຊຸກຍູ້ ແລະ ຊີ້ນຳວຽກງານຢູ່ດ່ານສາກົນໜອງນົກຂຽນ. ໃນວັນທີ 25 ກໍລະກົດ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ພ້ອມດ້ວຍທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ແລະ ຄະນະ ໄດ້ເຄື່ອນໄຫວຕິດຕາມຊຸກຍູ້ ຊີ້ນຳວຽກງານຢູ່ດ່ານສາກົນໜອງນົກຂຽນ, ດ່ານຊາຍແດນລາວກຳປູເຈຍ, ເມືອງໂຂງ ແຂວງຈຳປາສັກ ໂດຍມີຄະນະຄຸ້ມຄອງດ່ານ ແລະ ເຈົ້າໜ້າທີ່ປະຈຳດ່ານດັ່ງກ່າວ ໃຫ້ການຕ້ອນຮັບ. ໃນໄລຍະ 6 ເດືອນຕົ້ນປີ 2026, ດ່ານສາກົນໜອງນົກຂຽນ ໄດ້ກວດກາຄົນເຂົ້າອອກເມືອງທັງໝົດ 55,869 ເທື່ອຄົນ, ມີພາຫະນະເຂົ້າອອກທັງໝົດ 2,929 ເທື່ອຄັນ, ການເກັບລາຍຮັບເຂົ້າງົບປະມານປະຕິບັດໄດ້ 16.21 ຕື້ກີບ, ເທົ່າກັບ 86.2 ສ່ວນຮ້ອຍຂອງແຜນປີ. ນອກນັ້ນຍັງໄດ້ອອກວີຊາກັບດ່ານໄດ້ 8,362 ຄົນ, ມີລາຍຮັບຈາກການອອກວີຊາດັ່ງກ່າວ 180,000 ກວ່າໂດລາສະຫະລັດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກບາງດ້ານຕໍ່ຄະນະຄຸ້ມຄອງດ່ານ ແລະ ພາກສ່ວນທີ່ກ່ຽວຂ້ອງ, ເປັນຕົ້ນ ໄດ້ເລັ່ງປັບປຸງການບໍລິການດ້ານຄົມມະນາຄົມຂົນສົ່ງໃຫ້ສະດວກ, ວ່ອງໄວ ແລະ ໂລ່ງລ່ຽນກວ່າເກົ່າ, ປັບປຸງບູລະນະໂຄງລ່າງພື້ນຖານຕ່າງໆຂອງດ່ານໃຫ້ມີຄວາມແຂງແຮງ, ທົນທານ ແລະ ສະອາດງາມຕາ, ເລັ່ງຈັດເກັບລາຍຮັບສ່ວນທີ່ຍັງຄົງຄ້າງໃຫ້ບັນລຸແຜນການທີ່ກຳນົດໄວ້ ຫຼື ລື່ນແຜນການ, ເຂັ້ມງວດກວດກາຄົນເຂົ້າອອກ, ຕິດຕາມເປົ້າໝາຍກຸ່ມແກັງສະແກມເມີ ແລະ ເພີ່ມທະວີການຄຸ້ມຄອງປ່າໄມ້ຕາມບໍລິເວນຊາຍແດນ, ເພີ່ມທະວີການພົວພັນຮ່ວມມືບັນດາເມືອງຂອງກຳປູເຈຍທີ່ມີຊາຍແດນຕິດກັບເມືອງໂຂງ, ສືບຕໍ່ຊຸກຍູ້ສົ່ງເສີມວຽກງານການຄ້າ, ວັດທະນະທຳ, ກິລາ ແລະ ບຸນປະເພນີຕ່າງໆ ເພື່ອສ້າງບັນຍາກາດຊຸກຍູ້ ແລະ ດຶງດູດການທ່ອງທ່ຽວ, ຍົກລະດັບການບໍລິການຄົນເຂົ້າອອກເມືອງໃຫ້ມີຄວາມທັນສະໄໝ, ສະດວກ ແລະ ຮັບປະກັນຄວາມປອດໄພ, ໂດຍສະເພາະການຕິດຕັ້ງເຄື່ອງສະແກນ, ກ້ອງວົງຈອນປິດ ແລະ ລະບົບອັດຕະໂນມັດຕ່າງໆ.